ສະບາຍດີທຸກຄົນ, ມື້ນີ້ກໍຈະພາທຸກຄົນມາເຮັດເຄັກກ້ວຍເພື່ອສຸຂະພາບ. ກ່ອນອື່ນເບິດກໍເອົາກ້ວຍນ້ຳລົງໄປສາມໜ່ວຍ ແລະ ທີ່ເຫັນຢູ່ນີ້ກໍຄືເຂົ້າຢາຄູນັ້ນເອງ. ເຮົາຈະໃສ່ເຂົ້າຢາຄູທີ່ບົດລະອຽດລົງໄປສາມບ່ວງ. ນີ້ກໍເປັນການລອງເຮັດຄັ້ງທຳອິດເນາະ ທີ່ວ່າໃສ່ເຂົ້າຢາຄູ. ຫຼັງຈາກນັ້ນແລ້ວເຮົາກໍເອົາມືມາບີ້ໆບົດໆ ອັນໝາກກ້ວຍຫັ້ນ ກັບເຂົ້າຢາຄູໃຫ້ລະອຽດທີ່ສຸດ. ປົກກະຕິວາດກໍຈະເຮັດໃສ່ກັບເຂົ້າໂອດ ແລ້ວກໍພວກທັນຍະພືດ, ແຕ່ວ່າມື້ນີ້ຈະລອງເຮັດໃສ່ກັບເຂົ້າຢາຄູເບິ່ງ. ສ່ວນປະສົມຂອງເຂົ້າຢາຄູກໍຈະມີເຂົ້າไรซ์ເບີຣີຫັ້ນເນາະ ແລ້ວກໍງາດຳ ແລ້ວກໍຖົ່ວຂຽວ. ເຊິ່ງເວລາກິນເຄັກອັນນີ້ເຮົາກໍຈະບໍ່ຮູ້ສຶກຜິດເນາະ ເພາະວ່າຈະບໍ່ໄດ້ໃສ່ແປ້ງ ບໍ່ໄດ້ໃສ່ນ້ຳຕານ. ຫຼັງຈາກທີ່ບີ້ລະອຽດແລ້ວເນາະ ກໍຈະຫາພາຊະນະມາໃສ່ເພື່ອກຽມອົບເຂົ້າໃນເຕົາອົບໝໍ້ຮ້ອນ. ພະຍາຍາມເກ່ຍໆໃຫ້ມັນບາງທີ່ສຸດ. ໂປະໜ້າເຄັກຂອງເຮົາດ້ວຍກ້ວຍນ້ຳອີກບາດໜຶ່ງ. ຈາກນັ້ນກໍເອົາເຂົ້າເຕົາອົບໝໍ້ຮ້ອນໄດ້ເລີຍ. ສຳລັບເຕົາອົບໝໍ້ຮ້ອນ ວາດກໍຈະໃສ່ 180 ອົງສາ ເວລາ 35 ນາທີ. ປະເດັນຄືຕອນສຸດທ້າຍລືມກົດອັດຄລິບເວລາເອົາເຄັກອອກ. ແລ້ວພົບກັນໃໝ່ຄລິບໜ້າ. ສະບາຍດີ.